ສະບາຍດີຄົນວັນຄານເນາະ ຢູ່ກັບແມ່ຂວັນຕອນນີ້ 45 ຄົນເນາະ. ຂໍດວງຄົນວັນຄານ ຜູ້ໃດເກີດວັນຄານ ຂໍໃຫ້ແຊໜ້າເຟສຂອງຕົວເອງເນາະ ໜຶ່ງແຊໃຫ້ແມ່ຂວັນແດ່ເດີ. ຂໍແຊໜ້າເຟສ ໜຶ່ງແຊໃຫ້ແມ່ຂວັນແດ່ ນະເວລາປັດຈຸບັນນີ້ເນາະ. ສະບາຍດີຄົນວັນຄານເນາະ ດວງຂອງຄົນວັນຄານປະຈຳວັນທີ 4 ເດືອນ 11 ນີ້ ໜຶ່ງໃບ ໄພໍ່ຢາກບອກຫຍັງໃຫ້ກັບຄົນວັນຄານ? ສອງຖ້ວຍ ສອງຖ້ວຍມາບອກວ່າ ການເລີ່ມຕົ້ນຂອງຄົນວັນຄານ ມາດ້ວຍເສັ້ນໄຊ ມາດ້ວຍຄວາມຮັກ ມາດ້ວຍຄວາມເມດຕາ ມາດ້ວຍຄວາມແບ່ງປັນ. ຄົນວັນຄານໃນມື້ນີ້ເນາະ ໄພໍ່ຢາກບອກວ່າເນື້ອຫາລວມ ຢາກໃຫ້ຄົນວັນຄານມີກຳລັງໃຈທີ່ເຂັ້ມແຂງ. ເພິ່ນບອກວ່າຊ່ວງເວລານີ້ ຄົນວັນຄານກຳລັງຜະລິດໝາກອອກຜົນເນາະ ຄວາມຮັກ ຄວາມຮັກອາດຈະມີຄວາມຊຸ່ມຊື່ນທາງດ້ານຫົວໃຈ ເຮັດໃຫ້ຄົນວັນຄານນີ້ມີສິ່ງດີໆເຂົ້າມາ ເຮັດໃຫ້ຫົວໃຈນີ້ກະຊຸ່ມກະຊວຍເນາະ ເຮັດໃຫ້ຫົວໃຈນີ້ເກີດມີປາຕິຫານ ເກີດມີກຳລັງໃຈທີ່ແຂງແຮງ. ເພິ່ນບອກວ່າໃນມື້ນີ້ຄົນວັນຄານຈະໄດ້ຮັບການຊ່ວຍເຫຼືອອຸປະຖຳຈາກບຸກຄົນທີ່ເປັນຄົນຮັກ ຫຼື ຄອບຄົວ. ຄົນວັນຄານຈະໄດ້ຮັບຊັບ ຈະໄດ້ຮັບໂຊກ ຈະມີໂຊກມີຊັບເຂົ້າມາໃນມື້ນີ້ເນາະ ແລະ ຄົນວັນຄານຈະໄດ້ພົບຄົນທີ່ມີສິນສະເໝີກັນເນາະ ເປັນເນື້ອຄູ່. ຖ້າຫາກວ່າຄົນທີ່ກຳລັງຈະສະຫຼະໂສດ ໄພໍ່ໃບນີ້ຢາກບອກວ່າ ຄົນທີ່ກຳລັງຈະສະຫຼະໂສດຈະເປັນຄົນທີ່ຄອງເຮືອນທີ່ມີຄວາມສຸກ ແລະ ເປັນຄົນທີ່ມີສິ່ງໃໝ່ໆເຂົ້າມາໃນຊີວິດ. ຄົນທີ່ເປັນເນື້ອຄູ່ອາດຈະເປັນຄູ່ທີ່ມີສິນສະເໝີກັນ ແລະ ຊ່ວຍປະຄັບປະຄອງໃຫ້ກັບຄົນວັນຄານໄດ້ເນາະ. ດວງຂອງຄົນວັນຄານໃນວັນທີ 4 ມື້ນີ້ ໄພໍ່ໃບນີ້ຢາກບອກວ່າ ສຸດຍອດແຫ່ງການຈະເລີນເຕີບໂຕ, ສຸດຍອດແຫ່ງຄວາມມັ່ງຄັ່ງສົມບູນເນາະ. ອັນນີ້ຄືດວງຂອງຄົນວັນຄານເນາະ ປະຈຳວັນທີ 4. ສ່ວນໄພໍ່ໃບທີສອງຢາກບອກຫຍັງໃຫ້ກັບຄົນວັນຄານເນາະ? ໜຶ່ງດາບ ໜຶ່ງດາບມົງລົງ ເຫັນບໍ່? ຄົນວັນຄານຟັງເດີ ໄຊຊະນະບໍ່ໄດ້ມາໂດຍງ່າຍ. ຄວາມເມື່ອຍ, ຄວາມອົດທົນ, ຄວາມສູ້ຊົນ, ຄວາມຕັ້ງໃຈ, ຄວາມຫວັງທີ່ຄົນວັນຄານມີ, ທີ່ຄົນວັນຄານຢາກໄດ້. ໄພໍ່ໃບນີ້ບອກວ່າຄົນວັນຄານຈະໄດ້ຮັບຄວາມສຳເລັດ, ຊີວິດຈະມີຄວາມສຸກ, ຊີວິດຈະສ້າງຖານະໝັ້ນຄົງໄດ້ດີ. ການເງິນການງານ ເພິ່ນວ່າດວງໂຊກຊະຕາ, ເຈົ້າຖິ່ນເຈົ້າຖານ, ເທວະດາຮັກສາກາຍຂອງເຈົ້າ, ຈະເປີດທິດເປີດທາງ ໃຫ້ຄວາມອຳນວຍຄວາມສະດວກ, ໃຫ້ຄວາມຊ່ວຍເຫຼືອກັບຄົນວັນຄານໄດ້ໃນມື້ນີ້. ຄົນວັນຄານມື້ນີ້ເປັນນາງເອກ, ມື້ນີ້ເປັນພະເອກເນາະ. ທຸກຢ່າງເຈົ້າຈະມີຄວາມສຳເລັດ, ຄວາມຝັນໃຫ້ໂຊກ, ສະຖານທີ່ໃຫ້ໂຊກເດີ. ເພິ່ນບອກວ່າສິ່ງສັກສິດເປີດທິດເປີດທາງ. ຖ້າຫາກວ່າຄົນວັນຄານມີສິ່ງສັກສິດບູຊາຢູ່ເນາະ, ຂໍເລີຍ, ແຕ່ງຂັນຫ້າຂຶ້ນ ແລະ ສັກກາລະບູຊາເພິ່ນ, ກາບໄຫວ້ເພິ່ນ, ຂໍພອນຈາກເພິ່ນເນາະ. ທຸກຢ່າງທີ່ເຈົ້າຂໍຕ້ອງຊັດເຈນເນາະ. ຂໍໜ້າວຽກການເງິນການງານ ກໍຂໍໃຫ້ໄດ້ສຳເລັດຜົນເນາະ. ອັນນີ້ໄພໍ່ໃບນີ້ບອກວ່າ ເຈົ້າຈະມີຄວາມສຳເລັດ. ສ່ວນການເງິນເນາະ ເພິ່ນບອກວ່າການເງິນມື້ນີ້ 100 ເປີເຊັນ ສິ່ງທີ່ເຈົ້າໄດ້ຮັບ, ສິ່ງທີ່ເຈົ້າໄດ້ສ້າງ, ສິ່ງທີ່ເຈົ້າໄດ້ຂໍໄວ້, ເຈົ້າຈະມີໂຊກມີຊັບເຂົ້າມາ. ໄພໍ່ໃບນີ້ບອກວ່າຄົນວັນຄານມີຄວາມຫວັງ ຫຼື ໂປຣເຈັກເນາະ ອັນໃໝ່ໆ ອັນໃຫຍ່ໆເກີດຂຶ້ນ, ເຈົ້າກໍຈະໄດ້ຮັບຄວາມສຳເລັດເດີ. ຄົນວັນຄານມື້ນີ້ວັນທີ 4 ເຈົ້າຈະມີຄວາມໂຊກດີແຮງທີ່ສຸດເນາະ ໃນສິ່ງທີ່ເຈົ້າລໍຄອຍ, ໃນສິ່ງທີ່ເຈົ້າເຝົ້າຝັນ ຫຼື ບາງເລື່ອງ, ບາງເຫດການທີ່ເກີດຂຶ້ນກັບເຈົ້າ. ໄພໍ່ໃບນີ້ບອກວ່າ ເຈົ້າຢ່າຟັງຄວາມຄົນອື່ນ. ຄົນອື່ນຈະວ່າເຈົ້າເປັນຄົນແບບໃດ, ແຕ່ເຈົ້າຈົ່ງເຊື່ອໃນສັດຈະທຳ, ໃນຄວາມດີຂອງເຈົ້າທຳ. ຄົນເຈົ້າເຮັດບຸນນຳຄົນບໍ່ຂຶ້ນເນາະ, ຄົນຈະແນມເບິ່ງເຈົ້າບໍ່ເຫັນໃນຄວາມດີ, ແຕ່ສິ່ງສັກສິດເຂົາຈະຮູ້ວ່າຄົນວັນຄານເປັນຄົນທີ່ຈິງໃຈ ແລະ ຄົນວັນຄານກໍຈະເວົ້າໜ້ອຍ. ເວົ້າໜ້ອຍໆ ແຕ່ປະຕິບັດຫຼາຍ. ໄພໍ່ບອກວ່າເວົ້າໜ້ອຍໆ ແຕ່ປະຕິບັດຫຼາຍ. ເພາະສະນັ້ນແລ້ວ ການເງິນການງານຕ່າງໆທີ່ເປັນຢູ່ຈະມີຄວາມສຳເລັດເດີໃນມື້ນີ້ເນາະ. ສ່ວນໄພໍ່ໃບທີສາມຢາກບອກຫຍັງໃຫ້ກັບຄົນວັນຄານເນາະ? ອັດສະວິນຖ້ວຍ ໄພໍ່ໃບນີ້ເນາະ ອັດສະວິນຖ້ວຍ ບອກວ່າຄົນວັນຄານມື້ນີ້ ແມ່ຂວັນບອກໄດ້ເລີຍວ່າເປັນຜູ້ເຮງຢືນໜຶ່ງ. ເປັນຜູ້ເຮັງຢືນໜຶ່ງ, ສິ່ງສັກສິດເນາະ ທີ່ເຈົ້ານັບຖືບູຊາ ຈະເປີດທິດເປີດທາງໃຫ້ເຈົ້າພົບຮັກໃໝ່ ຫຼື ສ້າງຄວາມເຂັ້ມແຂງໃຫ້ກັບຄົນໃນຄອບຄົວນີ້ ໄດ້ມີຄວາມສຳເລັດກ່ຽວກັບໜ້າທີ່ວຽກງານ. ແລະ ໄພ້ໃບນີ້ບອກວ່າ ຫາກຄົນວັນຄານເດີນທາງເນາະ ຈະມີໂຊກມີຊັບ ແລະ ເພິ່ນບອກວ່າເລກທະບຽນລົດ ຖ້າວ່າຄົນວັນຄານມີທະບຽນລົດສີຂາວເນາະ ໃຫ້ເບິ່ງເລີຍ ສີ່ໂຕເນາະ ຈະອອກໃຫ້ກັບຄົນວັນຄານເດີ້. ໄພ້ໃບນີ້ບອກວ່າຄົນວັນຄານມື້ນີ້ມີໂຊກໃຫຍ່ທາງດ້ານລາບລອຍ. ຖ້າຜູ້ໃດມັກສ່ຽງເນາະ ອັດສະວິນຖ້ວຍບອກວ່າຈະມີໂຊກໃຫຍ່ທາງດ້ານລາບລອຍ. ຖ້າວ່າເປັນພໍ່ຄ້າຊາວຂາຍເນາະ ເປັນນາຍໜ້າ ເປັນຊິບປິງ ການເຈລະຈາຖືວ່າໄດ້ຮັບຄວາມສຳເລັດ, ການເຈລະຈາຖືວ່າໄດ້ໝາກໄດ້ຜົນເດີ້. ປາກເປັນເງິນເປັນຄຳ, ປາກເປັນລິດເປັນເດດ, ໄດ້ເວົ້າອອກໄປນີ້ບໍ່ເປັນຕາເຊື່ອກໍພໍເຊື່ອ ຄົນວັນຄານເນາະ. ໄພ້ໃບນີ້ບອກວ່າມື້ນີ້ວັນທີ 4 ເດືອນ 11 ຄົນວັນຄານຈະໄດ້ຮັບຊັບໃຫຍ່, ຈະມີໂຊກມີຊັບເຂົ້າມາ ເຮັດໃຫ້ຄົນວັນຄານນີ້ຈະເລີນເຕີບໂຕຂຶ້ນດ້ວຍໜ້າວຽກ. ສ່ວນສຸຂະພາບ ໄພ້ບອກວ່າຄົນວັນຄານບໍ່ມີສຸຂະພາບທີ່ວ່າບໍ່ຮຸນແຮງເນາະ, ມີແຕ່ວ່າປວດແຂ້ງປວດຂາ, ເມື່ອຍກັບການເຮັດວຽກ, ເມື່ອຍກັບປາກເນາະ, ງັບຂຶ້ນງັບລົງ ຄາງກະຕ່າຍນີ້ເມື່ອຍເນາະ. ປາກປຽກນ້ຳລາຍແຫຼວ, ພຣີເຊັນວຽກ ພຣີເຊັນງານ, ກວ່າເຂົາຈະເຂົ້າໃຈ, ກວ່າເຂົາຈະໄດ້ຮັບຮູ້. ເພາະສະນັ້ນແລ້ວ ໜ້າວຽກຂອງຄົນວັນຄານ ຄືວ່າມື້ນີ້ເປັນຜູ້ທີ່ເຮັງຢືນໜຶ່ງ, ຄືມີຄວາມໂຊກດີ. ເບິ່ງເດີ້ຄົນວັນຄານ, ຫາກວ່າຄົນວັນຄານບໍ່ມີຍານພາຫະນະຂອງຕົວເອງເປັນສີຂາວ, ຖ້າວ່າລົດສີຂາວແລ່ນຜ່ານໜ້າເຮົາ ໃຫ້ຈື່ເລກທະບຽນລົດ ແລະ ຊື່ຂອງເຂົາ ອາດຈະຖືກໄດ້ເນາະ, ອາດຈະຖືກໄດ້. ໄພ້ບອກວ່າຄົນວັນຄານຫາກມີລົດສີຂາວຢູ່ເຮືອນ ໃຫ້ຊື້ເລກທະບຽນສີ່ໂຕເລີຍ, ອາດຈະເກີດຂຶ້ນເນາະ, ອາດຈະເກີດຂຶ້ນ ໄດ້ຮັບໂຊກຮັບຊັບເດີ້, ໄດ້ຮັບໂຊກຮັບຊັບຈາກຍານພາຫະນະຂອງຄົນວັນຄານເນາະ. ໄພ້ໃບນີ້ບອກວ່າຄົນວັນຄານດວງແຮງ ດວງເຮັງເດີ້, ພະພູມເຈົ້າທີ່ສິ່ງສັກສິດໃຫ້ໂຊກໃຫ້ຊັບເນາະ. ແລະ ເຮົາມາເບິ່ງພົມມະຍານ ຢາກແນະນຳ ຢາກເຕືອນຫຍັງ ຢາກອວຍພອນຫຍັງໃຫ້ກັບຄົນວັນຄານເນາະ. ດາວພະອັງຄານ, ພະອັງຄານມາບອກວ່າ ຟັງຄັກໆເດີ້, ເຖິງຄົນວັນຄານຈະມີຄວາມໂຊກດີ, ແຕ່ຄົນວັນຄານມີຄວາມກັດກຸ້ມໃຈກັບເລື່ອງໃນຄອບຄົວ. ເພາະວ່າຄົນໃນຄອບຄົວຂອງຄົນວັນຄານມັກຈະບໍ່ເຂົ້າໃຈໃນສິ່ງທີ່ຄົນວັນຄານວາງແຜນໄວ້, ມັກຈະເວົ້າໃຫ້ຫົວໃຈຂອງຄົນວັນຄານນີ້ລົດນ້ອຍທໍ້ແທ້. ໃນສິ່ງທີ່ຄົນວັນຄານຕັ້ງໃຈຢາກເຮັດ ຢາກທຳ ຢາກສ້າງໃຫ້ມີຄວາມສຳເລັດ, ແຕ່ໄພ້ໃບນີ້ບອກວ່າຄົນວັນຄານນີ້ຢາກລົດນ້ອຍຖອຍລົງ, ເພາະວ່າເສຍກຳລັງໃຈຈາກຄົນໃນຄອບຄົວ. ຄົນວັນຄານຈະບໍ່ໄດ້ຄ່ອຍໄດ້ຮັບຄຳສະໜັບສະໜູນເນາະ, ຄຳຍື່ນຍໍ, ຄຳຊົມເຊີຍຈາກຄົນໃນຄອບຄົວ, ເພາະວ່າຄົນວັນຄານທຸກຢ່າງຕ້ອງຢືນຢັດດ້ວຍໂຕຂອງຕົວເອງ, ຕ້ອງສ້າງກຳລັງໃຈໃຫ້ກັບຕົວເອງ. ໄພ້ໃບນີ້ບອກວ່າຄົນວັນຄານຕ້ອງມີສະຕິ, ຕ້ອງຜ່ານວິກິດຕົວນີ້ໄປໃຫ້ໄດ້ ແລະ ສິ່ງທີ່ສຳຄັນເນາະ, ຄົນວັນຄານຍາມວັນສິນໃຫ້ກິນເຈເນາະ, ເປັນທີ່ເສີມດວງເນາະ. ເພິ່ນບອກວ່າຄົນວັນຄານຍາມວັນສິນໃຫ້ກິນເຈ, ຢ່າກິນເນື້ອສັດ, ຢ່າກິນຊີ້ນງົວຊີ້ນຄວາຍເດີ້. ແລ້ວຄົນວັນຄານຈະມີຄວາມເຂັ້ມແຂງຂຶ້ນທາງພະລັງຈິດ. ຖ້າວ່າຄົນວັນຄານມັກປະຕິບັດເນາະ, ໄຫວ້ພະສູດມົນ, ຄົນວັນຄານບອກໄດ້ເລີຍວ່າຈະເຮັງເນາະ, ໃນມື້ນີ້ຈະມີໂຊກ ແລະ ຈະໄດ້ຮັບຂ່າວດີເນາະ. ການເງິນຖືວ່າຜ່ານເດີ້, ເພິ່ນບອກວ່າມີຄວາມໂຊກດີແຮງເນາະ. ແລະ ເລກໜ້າໄພ້ ເຮົາມາເບິ່ງເລກໜ້າໄພ້ຂອງຄົນວັນຄານເນາະ, ຈະມີເລກ 2 ມີເລກ 1 ມີເລກ 1 ມີເລກ 2 ມີເລກ 1 ມີເລກ 1 ຖືວ່າ 211 ເນາະ. ອັນນີ້ຄືດວງຂອງຄົນວັນຄານ ແລະກະສິ່ງທີ່ຫ້າມຄົນວັນຄານເດີ້, ຢ່າກິນເນື້ອສັດຍາມວັນສິນເນາະ, ໃຫ້ກິນເຈ, ຢ່າກິນເນື້ອສັດເດີ້. ອັນນີ້ຄືດວງຂອງຄົນວັນຄານ. ເວົ້າບໍ່ໄດ້ເດ້ເນາະ, ບາງເທື່ອອອກຄວາຍກໍມີເດ້ ຄົນວັນຄານ ຕອນແລງເນາະ, ເວົ້າບໍ່ໄດ້ເນາະ. ອັນນີ້ຄືດວງຂອງຄົນວັນຄານເນາະ.